ຮູ້ບໍ່ວ່າຢາກເປັນນັກສະແດງຫັ້ນນະ ຕ້ອງເລີ່ມຈາກຫຍັງ? ຂໍແຊປະສົບການທີ່ຄັ້ງໜຶ່ງໂຕເອງຫັ້ນນະ ເຄີຍຢາກເປັນນັກສະແດງ. ແລະນັ້ນແມ່ນຜົນງານໜັງສັ້ນໂຄສະນາຂອງເຮົາ ປະມານ 6 ປີທີ່ແລ້ວເນາະ. ແຕ່ກ່ອນຫັ້ນນະ ເຮົາສົນໃຈເລື່ອງຂອງການສະແດງ, ຢາກເປັນນັກສະແດງ, ຢາກເຫັນໂຕເອງຫັ້ນນະ ຢູ່ເທິງຈໍໂທລະທັດ ຫຼືວ່າຈໍໂຮງຮູບເງົາ ຫຼືຈໍໜັງຫັ້ນນະ, ເຮັດຈັ່ງໃດກໍໄດ້. ແຕ່ຕອນນັ້ນຫັ້ນນະ ບໍ່ໄດ້ຮູ້ວ່າການເປັນນັກສະແດງຫັ້ນ ມັນແມ່ນຫຍັງກັນແທ້, ຕ້ອງກຽມໂຕແນວໃດ, ຕ້ອງຝຶກຊ້ອມໂຕເອງແນວໃດ ຫຼືແມ້ແຕ່ແບບຈະເລີ່ມການເປັນນັກສະແດງແນວໃດກໍຍັງບໍ່ຮູ້. ສິ່ງທີ່ເຮົາເຮັດໄດ້ດີທີ່ສຸດໃນຕອນຍັງນ້ອຍທີ່ເຮົາແບບຝັນຢາກເປັນນັກສະແດງຫັ້ນນະ ຄືການໄດ້ເບິ່ງໂທລະທັດ, ການໄດ້ເບິ່ງຮູບເງົາຜ່ານ DVD ເຄື່ອງຫຼິ້ນ CD ເນາະ, ປັດຈຸບັນອາດຈະບໍ່ໄດ້ໃຊ້ແລ້ວຊີ້ນະ. ຫຼັງຈາກທີ່ເຮົາເບິ່ງຫັ້ນນະ ເຮົາກັບເອົາຕົວລະຄອນນັ້ນຫັ້ນນະມາຫຼິ້ນ, ເອົາເຫດການໃນໜັງໃນລະຄອນຫັ້ນນະມາຫຼິ້ນ, ມາສວມເປັນບົດລະຄອນຫັ້ນນະ, ເຮົາຈະມີຄວາມສຸກແຮງໃນຕອນນັ້ນ, ຫຼິ້ນທຸກບົດບາດທີ່ຢາກຫຼິ້ນເລີຍ. ໃຈຮ້າຍ ເຮີ້ຍ ມຶງເຮັດຈັ່ງໃດວະ? ຫຼືວ່າຈະເປັນບົດບາດທີ່ເສົ້າ ແລ້ວມັນຕະຫຼົກແທນຄົນເວລາທີ່ຫຼິ້ນຕອນຍັງນ້ອຍນະ, ຄືແບບມັນຈະຫຼິ້ນໂອເວີ ແລ້ວກໍຫຼິ້ນແບບບໍ່ສົມຈິງຫັ້ນນະ, ແຕ່ມັນມີຄວາມສຸກດີນະທຸກຄົນ. ໂຕເອງຫັ້ນນະ ກໍຄືແບບສະໝັກເຂົ້າໄປທຸກບ່ອນທີ່ເພິ່ນສະໝັກ, ກໍຄືໄປເປັນເອັກສຕຣາ, ເປັນເອັກສຕຣາກໍຄືແບບໄປເປັນນັກສະແດງສົມທົບ ຫຼືວ່ານັກສະແດງປະກອບນະ, ໄປຮຽນຮູ້ການສະແດງ ເພາະວ່າເຮົາກໍບໍ່ໄດ້ເກັ່ງ ແຕ່ເຮົາຢາກລອງ ເຮົາມັກ. ໂຄງການໜຶ່ງທີ່ເພິ່ນເປີດຮັບສະໝັກແບບເໝາະເຈາະເລີຍໃນຊ່ວງນັ້ນ ກໍຄືເປັນໂຄງການໜັງສັ້ນໂຄສະນາຂອງທຶນຊຳຕິງເນາະ, ເຮົາກໍໄປແຄສ. ແຕ່ຕອນນັ້ນເຮົາຮູ້ແຕ່ວ່າ ກູຢາກລອງ ກູຈະລອງ ສະເຫຼີກໍສະເຫຼີ, ເປັນຈັ່ງໃດເປັນກັນ ຂໍໃຫ້ໄດ້ລອງຊີ້ນະ. ມື້ໄປແຄສ ເຮົາຈື່ຂຶ້ນໃຈເລີຍ, ມີທັງໝົດປະມານ 10 ປາຍກວ່າຄົນໃນບົດ ກໍບໍ່ເອີ້ນວ່າເປັນພະເອກເນາະ, ເປັນຕົວຫຼັກຊີ້ຊະ, ເປັນຕົວຫຼັກໃນເລື່ອງ ກໍຄືຊື່ພູລິດເນາະ ເປັນຕົວຫຼັກ. ມີທັງໝົດປະມານ 10 ປາຍຄົນທີ່ໄປລຽນແຖວກັນແບບຍາວຢຽດ, ເຮົາກໍເປັນຄົນທີ່ແບບທ້າຍໆແຖວເນາະ, ແຕ່ຫຼັງຈາກທີ່ເຮົາເບິ່ງແຕ່ລະຄົນຕົ້ນແຖວຫາເຮົາຫັ້ນນະ, ເຮົາຮູ້ເລີຍວ່າຄົນ ຫຼືວ່າຄູ່ແຂ່ງເຮົາຫັ້ນນະ ເປັນຄົນທີ່ຜ່ານປະສົບການ ຫຼືວ່າເຂົາເຈົ້າມີໂຄສະນາ ມີໜັງ ມີ ເຂົາຫຍັງ ມີຄ້າຍຢູ່ຫັ້ນນະ, ເຮົາຈະບໍ່ລອດ ກູບໍ່ລອດ, ມື້ນີ້ກູມາ ກູໄດ້ແຕ່ປະສົບການ ແຕ່ກູບໍ່ໄດ້ບົດນີ້ແນ່ນອນ. ແຕ່ດ້ວຍຄວາມທີ່ເຮົາຢ້ານ ກັງວົນ ບໍ່ກ້າ, ແຕ່ດ້ວຍທີ່ຄວາມຢາກ ຄັນຢາກພໍຫັ້ນນະ, ບໍ່ວ່າມັນຊິເປັນຕາຢ້ານ ຫຼືແບບຕ້ອງສ່ຽງຫຍັງກໍແລ້ວແຕ່ຫັ້ນນະ, ເຮົາຈະກ້າລອງ. ມື້ນັ້ນກໍຄືກັນ ເປັນມື້ທີ່ເຮົາຢາກ ແລ້ວກໍຢາກແຮງອີ່ຫຼີ, ແລ້ວເຮົາກໍກ້າລອງ, ກະຖ້າຈົນຮອດຄິວຕົວເອງເຂົ້າໄປໃນຫ້ອງແຄສຕິງ ຫຼືວ່າເປັນຫ້ອງທີ່ແບບເຮົາຈະໄດ້ເຈີກັບກຳມະການ, ເຈີກັບຜູ້ກຳກັບ, ເຈີກັບຄົນຂຽນບົດ ທີ່ເພິ່ນຈະໃຫ້ເຮົາແບບລອງຫຼິ້ນບົດໃດບົດໜຶ່ງ ຫຼືວ່າລອງຫຼິ້ນສະຖານະການໃດໜຶ່ງໃຫ້ເພິ່ນເຫັນວ່າເຮົາສະແດງໄດ້ບໍ່ ເໝາະສົມບໍ່ ຊີ້ນະ. ມັນເປັນການແຄສຕິງທີ່ສະເກວໃຫຍ່ທີ່ສຸດໃນຊີວິດຂອງເຮົານະຕອນນັ້ນເລີຍ. ເຊິ່ງທີມງານຂອງເຂົາເຈົ້າແມ່ນເປັນທີມງານມາຈາກປະເທດໄທ, ເພິ່ນມາເອົານັກສະແດງຂອງລາວຫັ້ນນະ ໄປສະແດງໃນໂຄສະນາຂອງທຶນເພິ່ນ. ຍິ່ງເຮັດໃຫ້ເຮົາຫັ້ນນະແບບຢ້ານ ກັງວົນ ບໍ່ກ້າ ສັ່ນ. ແລ້ວກໍຕອນທີ່ເຂົ້າຫ້ອງແຄສຕິງຫັ້ນນະ ເຮົາຈື່ໄດ້ວ່າຜູ້ກຳກັບຫັ້ນນະບອກເຮົາຫັ້ນນະ ສະແດງບົດ ບໍ່ຈື່ວ່າມັນເປັນສາກໃດ ແຕ່ເປັນສາກທີ່ເຮົາຫັ້ນນະຕ້ອງໄຫ້ ຕ້ອງສະແດງຄວາມໄຫ້ເສຍໃຈ ຄວາມເສົ້າ. ແລ້ວບັງເອີນເຮົານະຕອນນັ້ນຫັ້ນນະ ກໍຄືຢ້ານ ກໍຄືກັງວົນແດ່ ແລ້ວມາເຮັດໃຫ້ເຮົານະຄິດວ່າສະແດງໄດ້ນະ ຕອນນັ້ນນະ ຄືເຮົາໄຫ້ ເຮົາເສົ້າໃຫ້ເຂົາເຈົ້າເຫັນ ເສຍໃຈ. ແລະຫຼັງຈາກທຸກຢ່າງຮຽບຮ້ອຍ ແຄສຕິງທຸກຢ່າງກັບມາຮຽບຮ້ອຍ ບອກເລີຍວ່າຕອນນັ້ນນະ ເປັນຕອນທີ່ເຮົາປົດລັອກຕົວເອງແບບສຸດໆໄປເລີຍ. ມັນຮູ້ສຶກວ່າແບບພູມໃຈກັບຕົວເອງ ມັນແບບ ເຮີ້ຍ ເຮົາໄປໄດ້ເວີຍ ກູຢ້ານເດ້ ແຕ່ກູກໍຍັງໄປຫັ້ນນະ. ແລ້ວແບບບໍ່ຮູ້ວ່າໄດ້ຫຼືບໍ່ໄດ້ ຮູ້ແຕ່ວ່າແບບພູມໃຈ ແລ້ວກໍແບບດີໃຈກັບຕົວເອງທີ່ແບບ ເຮົາກ້າທີ່ຈະກ້າວຂ້າມຄວາມຢ້ານ ກໍບໍ່ໄດ້ກ້າວຂ້າມດອກ ມຶງຢ້ານ ແຕ່ກໍຍັງຕ້ອງຢາກເຮັດຫັ້ນນະ ເພາະວ່າຢາກເປັນ ຢາກໄດ້. ພູມໃຈແຮງທີ່ແບບກ້າວຜ່ານ ກ້າທີ່ຈະໄປສະໝັກບ່ອນທີ່ເຮົາຮູ້ສຶກວ່າ ເຮີ້ຍ ມັນໄກໂຕເຮົາເວີຍ ມັນຄືຊິແບບມີແຕ່ຄົນເກັ່ງໄປຫັ້ນນະ ແຕ່ເຮົາໄດ້ກ້າລອງຫັ້ນນະ. ນັ້ນຄືແບບສິ່ງທີ່ສຸດໆນະຕອນນັ້ນເລີຍ ທີ່ເຮົາແບບຍິ້ມ ແລ້ວກໍດີໃຈກັບຕົວເອງ. ແລະສິ່ງທີ່ບໍ່ຄາດຝັນກໍມາເຖິງ. ມື້ນັ້ນຕື່ນເຊົ້າມາປະມານ 10 ໂມງ ຈື່ໄດ້ເລີຍ ມີເບີແປກໆໂທມາ ຮັບທັນທີ ຮຶບ ຮັລໂຫຼ ສະບາຍດີ ສະຫວັດດີຄ່ະ ນ້ອງໂດລາໃຊ່ໄໝຄະ? ໂດຍ ແມ່ນແລ້ວ. ຂໍສະແດງຄວາມຍິນດີດ້ວຍນະຄະ ນ້ອງຖືກຄັດເລືອກໃຫ້ເປັນນັກສະແດງຄ່ະ. ຕອນນັ້ນຄືແບບເຮົາຊຶ້ງ ເຮົາມອດປຶບ ເຮົາຊຶ້ງ ໄຫ້ ໄຫ້ເລີຍ ໄຫ້ ໄຫ້ດີໃຈ. ແມ່ບອກວ່າ ໄປນຳໃຜ? ບໍ່ໃຫ້ໄປ. ເຮົາແບບ ຕອນນັ້ນບໍ່ໄດ້ຮູ້ສຶກໜ້ອຍ ແຕ່ຮູ້ສຶກແຕ່ວ່າ ຈະໄປເວີຍ ຈະໄປ. ສຸດທ້າຍ ດ້ວຍຄວາມຢາກ ດ້ວຍໄຟ ດ້ວຍຄວາມໝັ້ນໃຈ ເຮົາກໍສຶກສາທີມງານເຂົາເຈົ້າເນາະ ວ່າເຂົາເຈົ້າເຮັດຫຍັງມາແດ່. ເຮົາໝັ້ນໃຈວ່າເຂົາເຈົ້າບໍ່ແມ່ນ ທີມທີ່ຈະມາຕົວະຄົນເອົາໄປຂາຍຊີ້ຊະ ເປັນທີມອີ່ຫຼີ. ເຮົາກໍເລີຍແບບເອົາທຸກຢ່າງໃຫ້ແມ່ເບິ່ງ ແມ່ກໍໝັ້ນໃຈວ່າ ໂອເຄ ເຂົາເຈົ້າເປັນທີມງານມືອາຊີບຊີ້ນະ ແມ່ກໍໃຫ້ໄປ. ປຶ້ງ ມາທີ່ພາດຂອງການເຮັດວຽກຢູ່ທີ່ປະເທດໄທ ກໍຄືເປັນຄວາມໃຝ່ຝັນຕອນຍັງນ້ອຍເຮົາແຮງ ທີ່ແບບໄປເຫັນກອງທີ່ມັນແບບໃຫຍ່ ມີໜ້າວຽກແບບຄົບທຸກອັນ ກ້ອງໃຫຍ່ ໄຟອະລັງການ ທີມໄຟ ທີມແຕ່ງໜ້າ ທີມອາຫານ ທຸກຢ່າງແບບ ມັນເປັນກອງທີ່ມືອາຊີບທີ່ເຮົາໄປເຫັນຄັ້ງແລກກັບຕົວເອງ ແລະ ຕົວເອງໄປໃນຖານະນັກສະແດງນຳອີກຫັ້ນນະ ແຮງຮູ້ສຶກແບບຟູລຟິລຕົວເອງແຮງ ແບບ ເຮີ້ຍ ເຮົາບໍ່ຮູ້ວ່າຄົນອື່ນເບິ່ງວ່າສຳເລັດຫຼືບໍ່ສຳເລັດ ແຕ່ສຳລັບເຮົາ ເຮົາຮູ້ສຶກວ່າເຮົາສຳເລັດແລ້ວ ເພາະວ່າມັນຄືຄວາມຝັນເຮົາ ຄືເຮົາຢາກໄປຢຽບກອງໃຫຍ່ ເຮົາຢາກ ໃນຖານະນັກສະແດງອີກເດ້ ທີ່ຄວາມຝັນເພິ່ນນະ ຢາກໄປຢຽບກອງໃຫຍ່ໃນຖານະນັກສະແດງນຳອີກ ກໍຄືໄດ້ໄປ ກໍຄືໄດ້ເຮັດວຽກນຳເຂົາເຈົ້າ. ເຮົາຈະເຮັດວຽກນຳເຂົາເຈົ້າ ເຮົາໄດ້ຮຽນຮູ້ຫຼາຍໆຢ່າງກ່ຽວກັບກອງ ໄດ້ເຫັນຕຳແໜ່ງໃໝ່ໆທີ່ເຮົາບໍ່ເຄີຍຮູ້ມາກ່ອນ. ກ່ອນໜ້ານີ້ເຮົາຮູ້ພຽງແບບເປັນນັກສະແດງ ເປັນຜູ້ກຳກັບ ສອງອັນນີ້ແຫຼະ ເທົ່າທີ່ຮູ້ຕອນນັ້ນນະ ຄືແບບສອງຕຳແໜ່ງນີ້ແຫຼະ ແຕ່ຮູ້ຢູ່ວ່າມີຫຼາຍຕຳແໜ່ງ ແຕ່ບໍ່ຮູ້ວ່າມັນເຮັດຫຍັງແດ່. ແຕ່ພໍໄປກອງຢູ່ອັນປະເທດໄທໂຕນີ້ນະ ເຮົາໄດ້ເຫັນທຸກຕຳແໜ່ງທີ່ມັນເກີດຂຶ້ນໃນກອງວ່າເຂົາເຈົ້າເຮັດຫຍັງ ໜ້າສົນໃຈເວີຍຫັ້ນນະ. ເຮົາກໍໄດ້ຮຽນຮູ້ ໄດ້ສຶກສາໄປນຳ. ພາດການສະແດງບັດນີ້ ເຮົາດ້ວຍທີ່ແບບເປັນເດັກໃໝ່ ສະແດງກໍບໍ່ໄດ້ເກັ່ງ ບອກເລີຍບໍ່ໄດ້ເກັ່ງ ບໍ່ໄດ້ຫຍັງເລີຍ ກໍຄືແບບມັນໄດ້ມີການຮຽນເນາະ ເພິ່ນກໍຮຽນກໍສອນ ມັນເຮັດໃຫ້ເຮົາຮູ້ວ່າ ການເປັນນັກສະແດງມັນຕ້ອງຕຽມໂຕຈັ່ງຊີ້ເນາະ ເຮົາຕ້ອງເຂົ້າໃຈບົດຈັ່ງຊີ້ເນາະ ເຮົາຕ້ອງເຮັດຫຍັງກ່ອນ ກ່ອນຈະເຂົ້າສາກຫັ້ນນະ. ເພິ່ນກໍແນະນຳ ແນະນຳ ແນະນຳມາຊີ້ນະ ກໍຖືວ່າເປັນບົດຮຽນທີ່ດີໃນການເປັນນັກສະແດງເຮົານະຕອນນັ້ນ. ສາກທີ່ຍາກທີ່ສຸດຂອງເຮົາໃນການສະແດງຢູ່ພຸ້ນນະ ຄືເປັນສາກທີ່ຕ້ອງໄຫ້ ເຮົາໄຫ້ບໍ່ອອກ ເຮົາກົດດັນແຮງ ດ້ວຍທີ່ເວລາມັນບີບ ຜູ້ຊ່ວຍຜູ້ກຳກັບແບບບີບໆໆໆເນາະ ເຮົາຄຽດ ລະໄຫ້ບໍ່ອອກ ລະສະແດງເກັງໄປເບິດເລີຍ ແບບເກັງໄປເບິດເລີຍ ຈົນຜູ້ກຳກັບຫັ້ນນະ ບໍ່ຈື່ວ່າເພິ່ນຂໍພັກກອງເພື່ອໄປລົມນຳເຮົາຫັ້ນນະ ປະມານ 10 ຫຼື 20 ນາທີແຫຼະ ແບບເພື່ອໃຫ້ເຮົາຜ່ອນຄາຍ. ຫຼັງຈາກພັກແລ້ວເນາະ ກະຜ່ອນຄາຍຫຍັງຫຼາຍຂຶ້ນ ກະເຂົ້າສາກ ກະສະແດງກະພໍໄດ້ ຂໍໃຊ້ຄຳວ່າພໍໄດ້ ແຕ່ກະຍັງບໍ່ດີພໍ. ແລະສະຫຼຸບທັງໝົດທັງມວນ ຜົນງານທີ່ໄດ້ໄປຖ່າຍ ການຄັດເລື່ອງຕ່າງໆ ຜົນງານກໍອອກມາເປັນຊິ້ນເປັນອັນ ດັ່ງທີ່ທຸກຄົນເຫັນໃນໂຄສະນາໂຕນັ້ນ. ໃຜຢາກເບິ່ງເຕັມກໍສາມາດເບິ່ງຢູ່ທີ່ລິ້ງໃນຄອມເມັນເດີ ເປັນໂຄສະນາ 6 ປີກ່ອນ. ແລະນັ້ນກໍຄືການແຊປະສົບການຂອງການຢາກເປັນນັກສະແດງຂອງຕົວເອງນະຕອນນັ້ນເນາະ ວ່າເຮົາຫັ້ນນະໄດ້ເຮັດຫຍັງແດ່ ເພື່ອໃນການທີ່ຈະເອົາຕົວເອງຫັ້ນນະໄປເປັນນັກສະແດງ. ກະຢາກຝາກເຖິງນ້ອງໆ ຫຼືວ່າຄົນທີ່ກຳລັງເລີ່ມຢາກຈະເປັນນັກສະແດງໃໝ່ໆ ທີ່ບໍ່ຮູ້ວ່າເຮົາຈະໄປທາງໃດ ຫຼືວ່າຕ້ອງເຂົ້າຫາຈັ່ງໃດຫັ້ນນະ. ຢ່າງແລກເລີຍຢາກໃຫ້ຖາມຕົວເອງວ່າເຮົາຢາກເປັນແທ້ໆບໍ່? ເຮົາຢາກອີ່ຫຼີບໍ່? ເຮົາຢາກເປັນ ເຮົາຢາກລອງຊີ້ນະ ລອງຖາມຕົວເອງຄັກໆ ວ່າມັນເປັນແນວໃດ. ເຮົາເຊື່ອວ່າຄັນຄົນເຮົາມັນຢາກຫັ້ນນະ ມັນຈະໄປຫາສິ່ງນັ້ນ. ຢາກເຂົ້າກໍຍັງຕ້ອງໄປກິນເຂົ້າເລີຍ ຢາກເປັນນັກສະແດງກໍຕ້ອງໄປຫາທາງໃນການເປັນນັກສະແດງ. ມັນຈະມີທາງສະເໝີສຳລັບສິ່ງທີ່ເຮົາຢາກ. ອັນນີ້ເຮົາເຊື່ອຈັ່ງຊັ້ນສຳລັບເຮົາເດ້. ແນວທາງທີ່ຢາກຈະແຊໃຫ້ຄົນທີ່ກຳລັງສົນໃຈໃນເລື່ອງຂອງການເປັນນັກສະແດງຫັ້ນນະ ຢາກໃຫ້ທຸກຄົນລອງ ຄັນໂອກາດມາຢາກໃຫ້ລອງ ບໍ່ຢາກໃຫ້ຄິດວ່າເຮົາເລີ່ມໃໝ່ແລ້ວງານທີ່ມັນມາຫັ້ນນະ ເໝາະສຳລັບຄົນທີ່ມີປະສົບການ ຫຼືວ່າແບບຄົນທີ່ຜ່ານງານມາ. ບໍ່ຢາກໃຫ້ຄິດຈັ່ງຊັ້ນເນາະ ຢາກໃຫ້ລອງໄປສຳຜັດບັນຍາກາດ, ຂັ້ນຕອນ, ຄວາມຮູ້ສຶກກັບການແຂ່ງຂັນ ຫຼືວ່າການຄັດເລືອກນັ້ນຫັ້ນນະ. ຂໍໃຫ້ໄດ້ລອງ ເຊື່ອວ່າການໄປແຕ່ລະຄັ້ງຫັ້ນນະ ທຸກຄົນຈະໄດ້ຫຍັງກັບມາ ບໍ່ອັນໃດອັນໜຶ່ງ. ອາດຈະໄດ້ງານກັບມາເປັນບົດຕົວລະຄອນນັ້ນເລີຍ, ອາດຈະໄດ້ໝູ່ທີ່ເປັນນັກສະແດງນຳກັນ ທີ່ເປັນ ເຂົາເອີ້ນວ່າຫຍັງ ເປັນວົງການທີ່ມັກສະແດງນຳກັນ ແຊກັນ ມີຫຍັງແຊກັນ ມີງານຢູ່ໃສແບ່ງປັນກັນຊີ້ນະ. ມັນເຮັດໃຫ້ເຮົາແບບມີສັງຄົມໃນສິ່ງທີ່ເຮົາມັກນຳກັນ ແລະມັນເຮັດໃຫ້ເຮົາແບບຍ່າງໄປນຳກັນໄດ້ງ່າຍຂຶ້ນ ດີກວ່າທີ່ເຮົາຢູ່ຄົນດຽວ ແລະເຮົາບໍ່ຮູ້ວ່າເຮົາຊິໄປທາງໃດ ເຮົາຊິປຶກສາໃຜ. ເມື່ອມີຄວາມຢາກແລ້ວນະ ເຮົາຕ້ອງກ້າທີ່ຈະລອງ ກ້າທີ່ຈະເຮັດ ກ້າທີ່ຈະສ່ຽງ ກ້າທີ່ຈະຜິດຫວັງ ກ້າທີ່ຈະດີໃຈ. ແນ່ນອນ ເຮົາໄປແຄສແຕ່ລະຄັ້ງ ບໍ່ແມ່ນວ່າເຮົາຈະໄດ້ທຸກຄັ້ງ. ເຮົາຕ້ອງກ້າ ບໍ່ໄດ້ອັນໃດກໍໄດ້ອັນໜຶ່ງກັບມາ. ເປັນກຳລັງໃຈໃຫ້ທຸກຄົນ. ບາຍ.